ມັກພັນຢູ່ຂ້ອຍ ຄັນເປັນ. ໂອ້ ພ້າຄັກອີ່ຫຼີ ພ້າລາວເນາະ. ບໍ່ ຕ້ອງຂຶ້ນກັບຄົນຂະຫຍັນພົນແນວ ຂະຫຍັນພົນມັນ. ໂອ້ ໂອ້ຍ ລືມຮູດຄລິບໄວ້. ໂອ້ ດີເລີຍນີ້ ຄລິບດູ. ໂດຍ. ງາມບໍ່ລະ? ໂດຍ. ຮະ? ງາມ. ງາມ. ໂດຍ. ໂອເຄ ເບິ່ງ. ຮະ? ງາມແຮງ. ງາມແຮງ. ໂດຍ. ໂຢ ເດ້ນີ້ ອັນນີ້ທີມງານຊຸມອ້າຍລະພາກັນໄປເຮັດໃຫ້ ຢູ່ທາງເໜືອພຸ້ນ ເຊໂປນພຸ້ນ ງາມເນາະ. ສອງຫຼັງເລີຍ. ສອງຫຼັງຕິດກັນເລີຍອັນນີ້. ແຕ່ວ່າຕົວນີ້ຊິຂະໜາດນ້ອຍກວ່າເນາະ ຂະໜາດເຮືອນ. ແຕ່ບໍ່ລີເນາະ ຊິຕັດສິນໃຈແລ້ວພີ່ນ້ອງ ຄຸຍປຶກສາກັນຢູ່ກັບທີມງານ ບໍ່ລີຊິເຮັດເຮືອນປະມານຊົງເຮືອນນ້ອງນ້ຳ ຫຼືວ່ານ້ອງໄຊນີ້ແຫຼະ ໃຫ້ນ້ອງເພິ່ນ 12 ຕົ້ນເນາະ. ເອົາປະມານ 6 ຄູນ 9 ສ່ຳກັນເລີຍ ເຮັດຄືຂີ້ນີ້ເລີຍໃຫ້ເຈົ້າເດີລະເດີ. ດີໃຈ. ດີໃຈ. ນີ້ແຫຼະພີ່ນ້ອງ ເງິນຈຳນວນ 2 ລ້ານກີບເນາະ ບໍ່ລີກໍຊິ ຖ້າຊື້ໄມ້ແປ້ນນີ້ໄດ້ຢູ່ປະມານ ອ້າຍສົມຊາຍເພິ່ນ. ໂດຍ. ນະ ຕ້ອງຂອບມຸກຂອບໃຈຫຼາຍໆເດີ ອ້າຍສົມຊາຍ ໄດ້ຊ່ວຍລູກຊ່ວຍຫຼານ ຊ່ວຍນ້ອງຊ່ວຍນຸ່ງ. ພີ່ນ້ອງເອີຍ ເປີດພາບ ເປີດເນາະ ຢູ່ໃກ້ກັນແທ້. ໂອ້ ມາກໍຊິກິນຂະໜົມບາດນີ້. ກິນຂະໜົມ. ໂອ້ ເອົາ ເອົາ ເຮັດຊຸບຊັບ ຊຸບຊັບ. ຫຍັງອັນນີ້? ໂອ້ ຄົກແຕກບໍ່? ສາຍຕຳອີ່ຫຼີອັນນີ້ ຄົກຈົນວ່າບໍ່ເປັນຕາເອົາ. ອາແຖວ ນ້ອງແຖວບໍ່? ບ້າໂທ້ ພີ່ນ້ອງເອີຍເນາະ. ຫິວເຂົ້າແລ້ວເພິ່ນຈ່ອຍ ເອົາໃຫ້ເພິ່ນກິນ. ເອົາໃຫ້ມັນແດ່ ໃຫ້ແຕ່ຄົນຫຼາຍກໍບາບມັນນີ້. ສະບາຍດີເດີນ້ອງຫຼ້າເດີ ສະບາຍດີຍາມຄ່ຳເດີ ບ່າວໄລເດີ. ມື້ນີ້ບ່າວໄລມານຳມື້ນີ້ພີ່ນ້ອງເອີຍ. ສອງໜຸ່ມເພິ່ນຊິໄປນຳອາຈານວ່າຊັ້ນ ຊິອອກໄປນຳອາຈານລະ. ຮະ? ເອົາແມ່ ເອົາແມ່ ໄມເຈົ້ານະ ໄມເຈົ້ານະ ເຫ່ຍແລ້ວຈັກໜ່ອຍ. ປົດອອກມາໃຫ້ນະ. ເຈົ້າ ມັກລືມແລ້ວພີ່ນ້ອງ ອັນນີ້ນ້ອຍນີ້. ໂອເຄ ເບິ່ງອ້າຍໜີບຕໍ່ບາດນີ້. ໄຫວຢູ່ບໍ່? ບໍ່ເຈັບທ້ອງເຈັບໄສ້ບໍ່? ເຈັບນັ້ນກໍຢຸດກ່ອນເດີນ້ອງເດີ. ໂດຍ. ບໍ່ໄຫວໄດ໋ເນາະ. ໄປເລີຍ ໄປເລີຍ ໄປເລີຍ. ໂດຍ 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 ໂດຍ. ພີ່ນ້ອງເອີຍ ເອົາ ເອົາ ເຮົາກຳລັງພາກັນຊິກົນຕໍໂຕນີ້ອອກ ຕໍມ່ວງ ພີ່ນ້ອງເອີຍເນາະ. ໂຕນີ້ກໍຕໍພ້າວ ສອງຕໍ. ລົດຖອດຕຳເດັກໄປໄດ້ບໍ່ເນາະ? ບໍ່ໄດ້ຢູ່ ບໍ່ຢ້ານດອກ ໄດ້ຢູ່. ນີ້ ແຕ່ວ່ານີ້ຖອດກໍຍັງບໍ່ໄປດອກ. ໄປແຕ່ກໍ ເຂົາເຈົ້າກໍຕ້ອງດຸດເລິກໆພຸ້ນແຫຼະ ແຕ່ວ່າຢູ່ຕື້ນໆນີ້ບໍ່ໄປເນາະ. ເມື່ອຍແລ້ວ. ປ່ຽນ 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 ປ່ຽນກັນ. ມາ ມາ ມານັ່ງ ນັ່ງກ່ອນກໍໄດ້ເຈົ້ານະ ນ້ອງຫຼ້າ ເພາະວ່າເຈັບທ້ອງຢູ່ ບໍ່ຢາກໃຫ້ເຮັດຫຼາຍ. ແມ່ນ. ແຕ່ວ່ານ້ອງເພິ່ນກໍຢາກຊ່ອຍກັນວ່າຊັ້ນ ພີ່ນ້ອງເອີຍເນາະ. ຂ້ອຍກໍບໍ່ຢາກຍຸ້ງນະ ຂ້ອຍເບິ່ງໃຫ້ເພິ່ນຈົບນະ. ໂຊກດີ ໂຊກດີ ໂຊກດີ. ໂດຍ ເດີນທາງປອດໄພເຈົ້າ. ອາຈານເພິ່ນຂຶ້ນເໜືອພີ່ນ້ອງເອີຍ ແຕ່ວ່າບ່າວຍາວກັບບ່າວຕູນຂໍຕິດລົດໄປນຳ ໄປນັ່ງເອົາສັນຍານ ເພາະມັນບໍ່ມີສັນຍານຢູ່ໃນນີ້ເນາະ ໄປກິນເຂົ້າກິນນ້ຳແດ່ວ່າຊັ້ນ ແລ້ວຈັ່ງເຂົ້າມາຫານ້ອງເພິ່ນໃໝ່. ໂທ້ ພີ່ນ້ອງເອີຍ ບໍ່ແຮງ ຂ້ອຍວ່າເພິ່ນຊິອອກເບິດນີ້ ບໍ່ໄດ້ແມ່ນງ່າຍອັນນີ້. ຕ້ອງ ຄັນເຮົາມີຜ້ານະຄັບ ໂຕນ້ອຍໆ ມັນນີ້ເຮົາຕັດໄປນຳ ມັນຈັ່ງເຮົາເຊາະເຖິງ. ແມ່ນ ຕັດແບບພັນໄປນຳເນາະ. ແມ່ນ. ໂອ້ ຜ້າພໍ່ຕູ້ລາວເຂົ້າຄືຊັ້ງນີ້. ແມ່ນ ຜ້າພໍ່ຕູ້ລາວນະ ຢູ່ຊັ້ງ ຜ້າພໍ່ຕູ້ລາວນະ ຂ້ອຍຢາກພັນຢູ່ ຄັນຜ້າຜູ້ອື່ນນີ້ຂ້ອຍ ໃຊ້ຜ້າພໍ່ຕູ້ເຈົ້ານາງ ບອກໃຫ້ນ້ອງແຖວ ໃຜກໍໄດ້ເອົາມາ ບອກໃຫ້ມຶງຫຳເອົາມາໄປ ແຖວ ເອົາເຕືອມເປຍໃຫ້ນ້ອງຕຽນ. ໂອ້ ຂ້ອຍວ່າແລ້ວ ຢູ່ໃກ້ໄດ້ແບບນີ້. ໂອ້ ໂອ້ຍ ສຽວເລີຍຂ້ອຍ ເລິກແທ້ນີ້ ເນາະ. ໂອ້ ຊ່າງເຮັດແທ້ນີ້ ເນາະ. ຕຳໃໝ່ ຕຳໃໝ່. ເວົ້າຖືກກັນ ໄປຫາ ຮຽນຕຽງ ໄປຫາສຽມຊື່ມາຂຸດເອົານະ ໄປ ເອົາລີ ເຈົ້າບໍ່ໃຊ້ກໍຢ່າໂຕນີ້ ດຽວໃຫ້ເພິ່ນເຮັດລ່າມໃຊ່ໄໝ? ສຽມນີ້ກໍໄປຢືມເຂົາເຈົ້າມາຈັກນີ້ບໍ່? ແມ່ນບໍ່? ໂດຍ ຢືມເພິ່ນນີ້ ໃຊ່ ເບິ່ງ ບໍ່ມີສຽມຊື່ ເບິ່ງ ໄດ້ບໍ່? ພານຳໄປຊ່ວຍພໍ່ເຖົ້າເຮັດເດີ ເຖົ້າລາວເຂົ້າຫ້ອງນ້ຳ ພໍ່ເຖົ້າເດີ ປະດອກຈະໄປໄດ້ຫຍັງ? ປະດອກນະ ລະວັງນະ ຢ່າໄປຢູ່ໃກ້ເດ້ແບບນີ້. ໂອ້ ຂ້ອຍວ່າ ເພາະວ່າເຮົາຊິເຮັດເຮືອນນີ້ລະຫວ່າງນີ້ພີ່ນ້ອງ ລະຫວ່າງນີ້ແຫຼະ ລະຫວ່າງນີ້ ເພາະເຮົາຕ້ອງອະນາໄມອອກເບິດເລີຍນີ້ແຖວນີ້. ເມື່ອຍ ມັນກໍ ເປັນຈັ່ງໃດ? ມັນເມື່ອຍໜ້ອຍໜຶ່ງ. ເມື່ອຍ. ໂດຍ. ເອົ້າ ຊ່າງວ່າແທ້ບາດນີ້ ບໍ່ໄຫວຕິ? ເອົາໄມ້ມາໃຫ້ກ່ອນ ອ້າຍຊິໄປຄຸຍນຳຊັ້ນນະ. ຍັງບໍ່ໄຄບໍ່? ໂອ້ ບໍ່ຄ່ອຍແຂງແຮງນະ ນ້ອງເພິ່ນນີ້. ເມື່ອຍ. ສະພາບ ຄ້າຍໆນ້ອງນ້ຳເພິ່ນຕະກີ້ແຫຼະ. ແມ່ນ. ແຕ່ອີຫຼ້ານີ້ບໍ່ເວົ້ານີ້ ເຫື່ອແຕກເຫື່ອແຕນລາວນີ້ ບໍ່ໄດ້ຢ້ານລາວນີ້. ໂອ້ ບໍ່ເວົ້າ ໜ້າແດງໂພນ. ເອົາຈັກເຈົ້າມາບໍ່ໄລ່ເດ້ ໄດ້ຜ້າອີຫຼ້າມາເລີຍ. ອັນນີ້ ມາພັນເລີຍ. ອັນນີ້. ໂອ້ ບໍ່ໄດ້ແບບນີ້. ຍອມໆ ຂ້ອຍຕົວນີ້. ຢາກໄດ້ຜ້າຄົມມາແລ້ວ ມາພີ້ນາງ ເອົາພີ້ ນາງແຖວ ຕ້ອງຕີໃຊ່ໄໝຕົວນີ້ ໃຊ້ກັນກົນເອົານີ້ອອກກ່ອນພີ່ນ້ອງ ເອົາກົນແລ້ວກໍຖົມໄປເລີຍ ອະນາໄມເບິດນີ້ ຕົ້ນພ້າວຕົ້ນຫຍັງນີ້ ບໍ່ງ່າຍ. ເບິ່ງເດີ ໂຢ ຄັກ ມັກພັນຢູ່ຂ້ອຍ ຄັນເປັນ. ໂອ້ ຜ້າຄັກອີ່ຫຼີ ຜ້າລາວເນາະ. ອໍ ບໍ່ຕ້ອງຂຶ້ນກັບຄົນຂະຫຍັນພົນແຮງ ຂະຫຍັນພົນມັນ. ປຸດ ໂອເຄ ອັນນັ້ນ ໃຊ້ເປັນປະໂຫຍດໄດ້ ໄປຖິ້ມລູກ ເກັບຖິ້ມອອກ. ນາງແຖວ ມາແຕ່ໃສນີ້ລູກ? ມາແຕ່ລີນ ມາແຕ່ຕັກນ້ຳ ບໍ່ໄດ້ໄປຕັກນ້ຳບໍ່? ໂອ້ ໂອ້ ມັນກໍ ມ່ວນອີ່ຫຼີ ມ່ວນອີ່ຫຼີ ໄປຢູ່ດອກມ່ວນ. ຕ້ອງພັນແບບນີ້ນຳ ແຕ່ມັນມີຮາກແກ້ວເລີຍເນາະ. ແມ່ນ ມີຮາກແກ້ວມັນອັນໜຶ່ງອີກ ຢ່ອນລົງໄປພີ່ນ້ອງເອີຍ. ນີ້ຄືທຳມະຊາດ. ໃຊ້ສຽມເຈົ້າເອົາມາຂຸດທາງນີ້ກ່ອນເດີນີ້. ຂຸດບໍ່ລົງເບິ່ງດູ ເຄຍ ເຄຍດູ ເຮົາຕ້ອງເອົາເປັນໄອ້ນີ້ໄປເລື້ອຍໆ ເຄຍຂຶ້ນໄກໆໂລດດິນ. ໂອ້ ບໍ່ໄດ້ໄດ້ເລີຍ. ມັນເລິກເນາະ ບໍ່ຢາກໄດ້ປານໃດແບບນີ້. ເບິ່ງ ເບິ່ງ ອາຊາມາ ເຮັດນຳແດ່ບາດໜຶ່ງມາ ຊິເມື່ອຍແລ້ວເບິ່ງຊົງ. ບໍ່ໄດ້ຄິດຢູ່ພຸ້ນ ຄືນີ້ ພໍຍ່ອງຫຼາຍຄາແລ້ວຂ້ອຍກະ ມີຫ້າງເດ້ນີ້. ໂອ້ ນີ້ບໍ່ໄດ້ນີ້ ນີ້ ນີ້ພັນນີ້ ນະ ພັນນີ້ ນີ້. ໂອເຄ ມັນ ໂອ້ ໂອ້ຍ ລືມຮູດຄລິບໄວ້ ໂອ້ ດີເລີຍນີ້ 10 ໂລ ໂອ້ຍ ໂອ້ຍ ສະເນາະ ຫຼາຍນີ້ຮາກເພິ່ນອັນນີ້ ຫຼາຍ ພັນກັນຢູ່. ໂອ້ ພັນແຕ່ພີ້ໂລດໄດ໋ນີ້ ພັນເບິ່ງດູ ຄົມຢູ່ດອກພ້າແລ້ວນະ ບໍ່ມີ ບໍ່ຕ້ອງຢ້ານຫຍັງທັງສິ້ນ. ໂອ້ ໃຫຍ່ເລີຍ ໂອ້ ໃຫຍ່ບໍ່? ໃຫຍ່ ໂອ້ ໂອ້ ຕົວນີ້ເຮົາຕ້ອງເຈາະຢູ່ພີ້ ແລ້ວໄປເອົານັ້ນຕັດເອົາ. ເອົາທີ່ກັນ ບາດດຽວນີ້. ຈະຕ້ອງເຈາະພີ້ ນະ ຮາກລົງບໍ່ລຸ່ມກໍມີຮາກອີກໄດ໋ ແຮງກວ່າ ເນາະ ຮາກຫຼາຍເດ້ ນີ້ ມັນກໍ ລົດຖອດຂ້າງໂອຍເດ້. ໂອ້ ຂ້າງໃຄດອກ ຂ້າງໂອຍ ຂ້າງໂອຍດອກຂ້ອຍ ໂອ້ຍ ແບບ ຫຼາຍບໍ່ຫຼາຍ ເນາະ ນີ້ພີ້ ໂອ້ ເນາະ ແນ່ນອນຢູ່ບໍ່ ລ່າມມັນ? ໂຢ ແນ່ນອນຢູ່ເນາະ ໄດ້ຢູ່ ດ້າມເຫຼັກຕໍ່ກັນເລີຍເດ້. ເພາະວ່າພັນຊ່ຳນີ້ກໍໄດ້ແຫຼະ ແຕ່ວ່າມັນຕ້ອງມີຮາກລຸ່ມອີກເນາະ. ແມ່ນ ເພາະປະເດັນວ່າເຮົາຕ້ອງໄງ່ອອກເດ້ ຕ້ອງຂຸດເວິງກວ້າງໆເລີຍຂ້ອຍວ່າເນາະ. ຂຸດເວິງກວ້າງ ເຮົາຄ່ອຍເຈາະເຂົ້າໄປ. ຊ່ຳນີ້ບໍ່ໄດ້ດອກ. ປາໂຕ ອັນນີ້ນີ້ຄືໜ້າບ້ານນ້ອງເພິ່ນໂຕນີ້. ແມ່ນ ໂອ້ ໂຕ ອັນນີ້ເນາະ ບໍ່ດີເນາະ. ແມ່ນໆໆ ເປັນໂຊນໜ້າບ້ານນະຊ່ວງນີ້ນະ ປູກຕົ້ນໄມ້ຕົ້ນຕອກບໍ່ ອີຫຍັງຊີ້ ຕ້ອງວ່າກັນ. ອັນນີ້ພັນອອກໄດ້ໂຕນີ້. ກົກມ່ວງໃຫຍ່ເຕີບ ເບິ່ງ ໄດ້ບໍ່ເມື່ອຍ ເບິ່ງເຫງົາມັນນີ້ ເມື່ອຍແຕ່ກະໃຈສູ້ນະ ເບິ່ງຊົງ. ແລ້ວແຕ່ເດີ ເຈັບທ້ອງອີກເດີ ເມື່ອຍກໍຍັງຢາກເຮັດຢູ່. ເຖິງເມື່ອຍແຕ່ໃຈກໍສູ້. ໂອ້ ໝົດ ໝົດໜຶ່ງ ໃຄຢູ່ໝົດ. ແມ່ນຢູ່ດີດອກເນາະ ເຕີບໜຶ່ງ. ໃຫ້ຢູ່ດິນງາມ ດິນອ່ອນຢູ່. ບໍ່ແມ່ນທຳມະດາ. ເຈົ້າໄດ້ກິນໝາກມັນແລ້ວຕິ ໂຕນີ້ລະ? ໂດຍ. ລົກບໍ່? ໂຢເນາະ ສູງບໍ່ອັນນີ້ຮະ? ໂດຍ. ໜັກເຕີບຢູ່. ຄົນກໍຄືຊິຂຶ້ນບໍ່ໄດ້ດອກ ຕົ້ນໃຫຍ່ປານ. ແບບຜູ້ຊາຍຂຶ້ນໄດ້ ຜູ້ຍິງກໍຂຶ້ນໄດ້ຄືກັນ. ຂຶ້ນບໍ່ໄດ້ ມັນໃຫຍ່ ຫະ ຂຶ້ນແລ້ວແຫຼະ ຍາກຊະ. ຄັນຄືອ້າຍ ຜູ້ຊາຍຄືອ້າຍນີ້ກໍຍາກຢູ່ແລ້ວ ຂຶ້ນກົກໄມ້ກົກມືນີ້ ໜັກໂຕ ໄປທາງໃດກໍໄດ້. ຂ້ອຍແຕ່ກີ້ກໍໄດ້ຢູ່ ແຕ່ວ່າດຽວນີ້ຍັງບໍ່ຮູ້ຢູ່. ເລີ່ມໜັກແລ້ວບໍ່? ເລີ່ມໜັກແລ້ວ. ເລີ່ມໜັກກະໂຕລະ. ຂ້ອຍເບິ່ງ ດິນ ດິນອ່ອນ ມື້ລົດຂ້ອຍຕາຍນະ ບໍ່ ຍ່າງອອກນານະ ຂ້ອຍຊ້ຳເມື່ອຍສອງເທື່ອ. ບໍ່ ໂດຍ ແຕ່ເກົ່ານີ້ບາດດຽວ. ໂອ້ ແລ່ນເອົາບາງເທື່ອ. ຢ້ານ ມັນຊ້າໂພດ. ບັດນີ້ອອກໜ້ານະ ສະເໝືອຍສອງເທື່ອເພື່ອຊິ ໂດຍ ເດ້ນີ້ ຫັນໂລດບັດນີ້ບໍ່ໄລ ນີ້ໝອກຫາມກາງນີ້ໂລດ ໃສ່ໂລດນີ້. ມັນຕ້ອງຫຼາຍຄົນສາມັກຄີກັນອີ່ຫຼີເດ້ນີ້ນະ. ແມ່ນ ປ່ຽນ ຊັ້ນລະບໍ່ໄດ້ນີ້ ບໍ່ງ່າຍເລີຍນີ້. ແມ່ນ ມັນໃຫຍ່ອີ່ຫຼີເນາະ. ແມ່ນ. ໂອ້ ເຮືອເຂົ້າຕາເພິ່ນ ໄປເບິ່ງ. ຄືບາດນີ້ ນີ້ບໍ່ໄຫຼ ເປັນນ້ຳຜ້າເດ້ ບໍ່. ຍອມຮັບຢູ່ຜ້າເນາະນີ້ ໂຕນີ້. ໂອເຄ ແຕ່ມັນກໍມີຮາກໃຫຍ່ໆ ຕໍ່ໆກັນ ມັນຕ້ອງຂຸດເວິງກວ້າງກວ່ານີ້ອີກຈັກໜ້ອຍພີ່ນ້ອງ. ເຈາະເຂົ້າໄປເລື້ອຍ ໆ ໂຕ ຄັນຊ່ຳນີ້ປະມານ 3 ມື້ 4 ມື້ພຸ້ນແຫຼະ. 2 ມື້ 3 ມື້ກໍໃຫ້ບ່າວຕຽງເຮັດຫ້ອງນ້ອງສາລີນະ ສາມັກຄີກັນດີໂລດໄດ໋ ປຸມພຳ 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 ດີໂລດໄດ໋ ຈັ່ງຊິແລ້ວນະ. ແມ່ນ ຄັນຊ່ຳນີ້ນີ້ຊິຫຼາຍມື້ຢູ່ເນາະ. ແມ່ນ ມາພັກ ນັ່ງພັກກິນຂະໜົມກ່ອນກໍໄດ້ຫຼ້າ ມາ ອ້າຍມີວຽກຢາກເວົ້ານຳຢູ່ ມາ ມານັ່ງພັກກ່ອນນະ. ໃຊ້ຂະໜົມເຈົ້າກິນນີ້ໄປເບິດແຫຼະ. ແມ່ນ ຄິດວ່າມາໄປລະ. ນັ່ງຢູ່ນີ້ກໍໄດ້ນີ້ ແດດບໍ່? ໄດ້ຢູ່. ມານັ່ງກ່ອນ ນັ່ງມາ ດຸອີ່ຫຼີເພິ່ນນີ້ ຜູ້ນີ້ນີ້. ພໍ່ລຸງລາວຕາບອດບໍ່? ໂດຍ. ຢູ່ໃສເຮືອນລາວ? ໃນບ້ານ. ເຮືອນໃນບ້ານ ພໍ່ລາວບໍ່? ນ້ອງ. ນ້ອງ. ໂດຍ. ໄປລະ ໂອ້ຍ ບອຍ ກ່ອນກຸ້ມໄປ. ໂອເຄ ໂຕ ດຽວເອົາໄມ້ມາສົ່ງພີ່ນ້ອງເອີຍ. ໂຕ ໂອເຄ ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີອີກເທື່ອໜຶ່ງເນາະ. ພໍດີບ່າວລີພີ່ນ້ອງເອີຍເນາະ ກ່ອນຊິເຂົ້າມາກິນນີ້ ບ່າວລີແວະສັ່ງ ອ້າຍສັ່ງໄມ້ມາໃຫ້ເຈົ້າຕື່ມເດີ. ໂດຍ. ເງິນສ່ວນທີ່ມັນເຫຼືອຢູ່ຫັ້ນແຫຼະພີ່ນ້ອງ ສັ່ງໄມ້ແປ້ນມາ 40 ແຜ່ນເນາະ. ດຽວເພິ່ນວ່າຄ່ຳໆຈັກໜ້ອຍເພິ່ນຊິມາສົ່ງໃຫ້ວ່າຊັ້ນ. ໄມ້ແປ້ນ 40 ແຜ່ນ ບ່າວລີຊິສົມທົບກັບບ່າວຍາວ ຊິສົມທົບເນາະ ຊ່ອຍກັນ ເພາະວ່າເງິນສ່ວນທີ່ມັນເຫຼືອຢູ່ ຊິໄວ້ຊ່ອຍກັນກັບບ່າວຍາວ ຊື້ໄມ້ແປ້ນເອົາໄວ້ໃຫ້ນ້ອງເພິ່ນ ແລ້ວກະສ່ວນຕໍ່ໄປກໍໄດ້ເງິນໄດ້ທອງມາອີກ ກໍຈັ່ງວ່າກັນອີກບັດນີ້ເນາະ. ກັບທີ່ນີ້ບ່າວລີມາ ແລ້ວກໍໄດ້ຮັບໂຊກຈາກທາງພໍ່ ຊິເວົ້າພະອາຈານໄດ໋ ທາງອາຈານລາວເຮົາເພິ່ນມອບເງິນໃຫ້ບ່າວລີ 2 ລ້ານກີບນະ ໄວ້ຊ່ອຍເຫຼືອນ້ອງນ້ຳພີ່ນ້ອງເອີຍເນາະ. ໄວ້ຊ່ອຍ ບໍ່ແມ່ນໄວ້ຊ່ອຍເຫຼືອນ້ອງນ້ຳ ໄວ້ຊ່ອຍເຫຼືອນ້ອງພອນ. ໂອ້ຍ ອ້າຍກໍໄປນ້ອງນ້ຳແລ້ວ ເວົ້າເຮືອນນ້ອງນ້ຳຫຼາຍ. ເອີຍ ໄວ້ຊ່ອຍເຫຼືອນ້ອງພອນ. ພໍດີມີທາງອ້າຍໃຫຍ່ໃຈດີເພິ່ນຫັ້ນແຫຼະ ເພິ່ນຢູ່ທາງ ຈື່ບໍ່ຊື່ເພິ່ນກີ້ນີ້? ສົມຊາຍ. ອ້າຍສົມຊາຍ ໂອເຄ ຄວາມຈຳດີເຕີບພີ່ນ້ອງເອີຍເນາະ. ກໍອ້າຍເພິ່ນທັກມາຫາບ່າວລີຫັ້ນແຫຼະ ເພິ່ນວ່າຊິຝາກມາທາງບ່າວລາວເດີວ່າຊັ້ນ ຝາກມາທາງອາຈານລາວ ແລ້ວຊິສົ່ງຕໍ່ໃຫ້ບ່າວລີໄວ້ຊ່ອຍອັນນ່າ ໄວ້ຊ່ອຍນ້ອງນ້ຳເນາະ. ຫານ້ອງນ້ຳອີກແຫຼະ ອ້າຍຄືເວົ້ານ້ອງນ້ຳ ອ້າຍເບິ່ງແບບເຮືອນນ້ອງນ້ຳ ແບບເຮືອນນ້ອງນ້ຳ ແລ້ວໄວ້ຊ່ອຍເຈົ້າ. ນີ້ເບິ່ງ ອ້າຍຊິເອົາແບບເຮືອນໃຫ້ເຈົ້າເບິ່ງ. ໄປນ້ອງນ້ຳສອງເທື່ອແລ້ວໄດ໋ນີ້ ເພາະວ່າບ່າວລີຊິເອົາແບບເຮືອນນ້ອງນ້ຳ ຊິມາເຮັດໃຫ້ນ້ອງພອນເພິ່ນນີ້ພີ່ນ້ອງ ຊິໃຫ້ນ້ອງເບິ່ງກ່ອນ. ຈັກວ່າມາແລ້ວບໍ່ຈັກ. ນີ້ ງາມບໍ່ແບບນີ້? ໂດຍ. ງາມບໍ່ລະ? ຮະ? ງາມ. ງາມ. ໂອເຄ ເບິ່ງ. ຮະ? ງາມແຮງ. ງາມແຮງ. ໂດຍ. ໂຢ ເດ້ນີ້ ອັນນີ້ທີມງານຊຸມອ້າຍລະພາກັນໄປເຮັດໃຫ້ ຢູ່ທາງເໜືອພຸ້ນ ເຊໂປນພຸ້ນ ງາມເນາະ. ສອງຫຼັງເລີຍ. ສອງຫຼັງຕິດກັນເລີຍອັນນີ້. ແຕ່ວ່າໂຕນີ້ຊິຂະໜາດນ້ອຍກວ່າເນາະ ຂະໜາດເຮືອນນ້ອງເອັດ ອັນນີ້ພີ່ນ້ອງ ເຮືອນນ້ອງເອັດກັບພໍ່ເພິ່ນເນາະ. ແຕ່ວ່າໂຕນີ້ລະເຮືອນນ້ອງນ້ຳ ມັນກໍມີຫຼາຍແບບ. ງາມເນາະຫຼ້າເນາະ. ໂດຍ. ເບິ່ງ ອ້າຍຊິເອົາໃຫ້ເບິ່ງອີກ ມີຢູ່ບໍ່ວະ? ງາມແຮງວ່າຊັ້ນ ມີຢູ່ບໍ່? ມັນບໍ່ມີສັນຍານອິນເຕີເນັດນະຢູ່ນີ້. ບໍ່ຄ່ອຍຢາກມີເນາະ. ອັນນີ້ກໍເຮືອນນ້ອງເດີມໂຕນີ້ ແຕ່ວ່າມັນຖ່າຍຈໍ ມັນກໍຢາກໃກ້ໂພດ ມັນຄືຢາກນ້ອຍ ກໍສະໄຕລ໌ດຽວກັນ. ເບິ່ງຊິໃຫ້ເບິ່ງ ກໍຫຼາຍຢ່າງຢູ່ເດ້ພີ່ນ້ອງ ຫຼາຍແບບຢູ່. ບໍ່ມີລະ ມີແຕ່ປະມານນັ້ນແຫຼະ ເປັນຊົງໂມເດີນເດີ. ມີແຕ່ອ້າຍຊິເຮັດແບບນັ້ນແຫຼະໃຫ້ເຈົ້າເດີ. ໂດຍ. ສະໄຕລ໌ເຮືອນນ້ອງນ້ຳ ງາມເນາະຫຼ້າເນາະ ໄດ້ແບບນັ້ນເນາະ. ໂດຍ ດີໃຈແຮງ. ດີໃຈແຮງ. ໂດຍ. ຕອນແລກເຈົ້າວ່າຊິ ອ້າຍຊິເຮັດໃຫ້ແບບໃດຊະ? ບໍ່ຮູ້. ບໍ່ຈັກຊ້ຳ. ໂດຍ. ບໍ່ໄດ້ມີໃນບ້ານເຈົ້າແບບນີ້ເນາະ ແບບກີ້ນີ້ເນາະ ເຮືອນແບບກີ້ນີ້ເນາະ. ໂດຍ. ເພາະວ່າມີແບບແຕ່ຊົງແບບ ເອີ້ນຊົງຫຍັງຢູ່ພີ່ນ້ອງ ຊົງແບບນັ້ນ ຄ້າຍໆຊົງກຸບຫັ້ນນະ ຊົງກຸບລົງກ່ອນຫັ້ນ. ແຕ່ວ່າແບບເຮືອນນ້ອງນ້ຳນີ້ບໍ່ຄ່ອຍມີ ເປັນໂມເດີນແບບນີ້ພີ່ນ້ອງ. ນ້ອງເພິ່ນເຫັນແລ້ວງາມຫຼາຍວ່າຊັ້ນ ຢາກມົວແດ່ ມັນຢາກໄກເນາະ. ແຕ່ວ່າອ້າຍຫັ້ນເບິ່ງ ຖ້າວ່າໄດ້ເງິນໄດ້ທອງມາແລ້ວ ອ້າຍຊິ ແຕ່ວ່າແບບຂະໜາດນີ້ນະ ມັນ 12 ຕົ້ນໄດ໋ລະ. ແຕ່ວ່າເຮືອນເຈົ້າມັນມີແຄ່ເກົ້າຕົ້ນແມ່ນບໍ່? ແຕ່ວ່າຖ້າເກົ້າຕົ້ນນະ ມັນຊິໄດ້ປະມານນີ້ ເບິ່ງກ່ອນ ນີ້ໆໆໆ ນີ້ກໍງາມຄືກັນນີ້ກັນເນາະ ນີ້ເກົ້າຕົ້ນນະນີ້. ໂດຍ. ນີ້ເກົ້າຕົ້ນນີ້ ງາມບໍ່ລະນີ້? ເກົ້າຕົ້ນ ແຕ່ວ່າມັນຊິຊົງນ້ອຍກວ່າໜ້ອຍໜຶ່ງນີ້ ເຫັນບໍ່? ນີ້ແບບນີ້ແຫຼະ ນີ້ເກົ້າຕົ້ນໂຕນີ້ ແຕ່ກໍງາມ ງາມຄືກັນ. ນີ້ ອັນນີ້ 12 ອັນນີ້ ມັນກໍຊິໃຫຍ່ ແລ້ວກໍອັນຫ້ອງເຈົ້າອາດຈະເປັນມີຫຼາຍຫ້ອງແດ່ ຫ້ອງເຈົ້າໃນຫ້ອງໜຶ່ງ ຫ້ອງໂຖງ ຫ້ອງໃຫຍ່ໃນຫ້ອງໜຶ່ງ ອີ່ຫຍັງຊີ້ນະ ຫ້ອງເຈົ້າ ຫ້ອງພໍ່ ຫ້ອງແມ່ ຫ້ອງແມ່ເຈົ້າກັບພໍ່ເຈົ້າ ຫຼືອາດເຈົ້າສອງຄົນອາດຈະຢູ່ນຳກັນບໍ່ ນີ້ຈັ່ງຊີ້ນະ ມັນໃຫຍ່ແດ່. ມີແຕ່ບໍລີເນາະ ຊິຕັດສິນໃຈແລ້ວພີ່ນ້ອງ ຄຸຍປຶກສາກັນຢູ່ກັບທີມງານ ບໍລີຊິເຮັດເຮືອນປະມານຊົງເຮືອນນ້ອງນ້ຳ ຫຼືວ່ານ້ອງໄຊນີ້ແຫຼະ ໃຫ້ນ້ອງເພິ່ນ 12 ຕົ້ນເນາະ ເອົາປະມານ 6 ຄູນ 9 ສ່ຳກັນເລີຍ ເຮັດຄືກີ້ນີ້ເລີຍໃຫ້ເຈົ້າເດີລະເດີ. ດີໃຈ. ດີໃຈ. ພີ່ນ້ອງເອີຍ ຊິເອົາເຮັດໃຫ້ໃຫຍ່ໆເລີຍ ສ່ຳກີ້ນີ້ແຫຼະ ສ່ຳຮູບກີ້ນີ້ແຫຼະເດີ. ໂດຍ. ແຕ່ວ່າມັນຊິໄດ້ສ່ຳໃດກໍເບິ່ງຕົວຈິງນຳກັນ ຄືອ້າຍບອກເຈົ້າໄວ້ເລື້ອຍໆຫັ້ນແຫຼະເດີ. ໂດຍ. ມັນມີສ່ຳໃດອ້າຍກໍຊິຄ່ອຍຊື້ມາໄວ້ເທື່ອເລັກເທື່ອນ້ອຍ ຈົນມັນພໍພຸ້ນແຫຼະເດີ. ໂດຍ. ແຕ່ວ່າເງິນຕອນນີ້ກໍມັນມີກໍບໍ່ຫຼາຍ ຄືເຈົ້າຮູ້ນີ້ແຫຼະ ແຕ່ວ່າມັນຊິໄດ້ສ່ຳໃດກໍເບິ່ງຕົວຈິງນຳກັນເນາະ. ໂດຍ. ຟັງໄປນຳກັນນີ້ແຫຼະ ແລ້ວແຕ່ວ່າຜູ້ໃຫຍ່ເພິ່ນຊິເມດຕາໄດ້ສ່ຳໃດພີ່ນ້ອງເອີຍ. ແຕ່ວ່າຄັນວ່າເຮົາຊິເຮັດນ້ອຍກໍບໍ່ແມ່ນວ່ານ້ອຍວ່າໃຫຍ່ດອກ ອັນນີ້ກໍພໍດີສ່ຳເຮືອນນ້ອງນ້ຳນີ້ແຫຼະ ສ່ຳຂະໜາດທີ່ເຮົາເຄີຍຊ່ອຍມາພີ່ນ້ອງເອີຍ. ຖ້າໃຫຍ່ 15 ຕົ້ນ ໃຫຍ່ກວ່າຫັ້ນ ເຮົາກໍຊິບໍ່ໄຫວຫັ້ນນະ ແຕ່ນີ້ກໍຍັງພໍດີງາມ ເພາະວ່ານ້ອງເພິ່ນຄອບຄົວໃຫຍ່ ແລ້ວກໍຊິພະຍາຍາມຊ່ອຍນ້ອງເພິ່ນເນາະ ຊິເອົາຂະໜາດ 6 ຄູນ 9 ຫັ້ນແຫຼະ ສ່ຳນັ້ນແຫຼະ ແຕ່ວ່າໄດ້ສ່ຳໃດກໍຈັ່ງວ່າກັນເນາະ. ແລ້ວເຫິງສ່ຳໃດກໍຢ່າ ກໍຢ່າມັນເນາະ. ໂດຍ ຄ່ອຍໆໂຮມໄປ 2 ເດືອນ 3 ເດືອນ 4 ເດືອນ 5 ເດືອນ ປີໜຶ່ງກໍຢ່າມັນ ຄ່ອຍໆໂຮມໄມ້ໄວ້ນີ້ແຫຼະ ຈົນມັນພໍກໍຈັ່ງວ່າກັນເນາະ. ໂດຍ ເຮັດແນວໃດຊັ້ນນະ ຄັນວ່າແລ້ວໄວກໍດີ ເວົ້າພື້ນເພື່ອມັນຊ້າຫັ້ນນະ. ແລ້ວແຕ່ວ່າເພິ່ນຊິຊ່ອຍເຈົ້າໄດ້ສ່ຳໃດ ກໍຄ່ອຍເຮັດໄປພີ່ນ້ອງເອີຍ. ເພາະວ່າລຳພັງນ້ອງເພິ່ນນີ້ກະຫາເງິນເອງນີ້ກະມັນບໍ່ງ່າຍເດ້ ເພື່ອຊິເຮັດໄດ້ນີ້ກະ ໄປຫາເງິນຢູ່ວຽງ ແລ້ວກໍວ່າໄດ້ຝາກມາໃຫ້ແມ່ລ້ານສອງລ້ານ ກໍແມ່ນຊື້ເຂົ້າຊື້ນ້ຳ ແລ້ວກໍແມ່ນເບິດວ່າຊັ້ນເນາະ. ພີ່ນ້ອງເອີຍ ກັບບ່າວລີເອງກໍໄດ້ເນາະ ໄດ້ຮັບຂ່າວດີຄືເວົ້າຫັ້ນແຫຼະ ມີໂຊກຕໍ່ເນື່ອງເລີຍ. ຕອນແລກບ່າວລີຄິດວ່າມັນຊິເບິດແລ້ວ ບ່າວລີສັ່ງໄມ້ແປ້ນມາມື້ນີ້ ຄິດວ່າມັນຊິເບິດແລ້ວ ບັດນີ້ແຫຼະ ໄດ້ຮັບຂ່າວດີຈາກທາງອ້າຍສົມຊາຍ ເພິ່ນຝາກເງິນມາຕື່ມອີກ 2 ລ້ານກີບ ກໍຊິໄດ້ຫາຊື້ຫຍັງມາຕື່ມໄວ້ອີກ ບ່າວລີກໍໄດ້ ຖືວ່າເປັນຍອດຕໍ່ຍອດມາອີກເລີຍນະ ພີ່ນ້ອງເນາະ ໄວ້ສົມທົບຊ່ອຍນ້ອງພອນເພິ່ນນີ້ ພີ່ນ້ອງເນາະ. ດີໃຈເນາະຫຼ້າເນາະ. ໂດຍ ດີໃຈ ດີໃຈ ຫາຍເຈັບທ້ອງເລີຍບໍ່ຈັກບັດນີ້. ພີ່ນ້ອງເອີຍ ເພິ່ນຝາກໃຫ້ອາຈານລາວເອົາມາໃຫ້ບ່າວລີ ໄວ້ໃຫ້ບ່າວລີສົມທົບຊ່ອຍຕໍ່ນ້ອງເພິ່ນ ພີ່ນ້ອງເອີຍ. ເປັນຈັ່ງໃດສະທ້ອງຕອນນີ້? ບໍ່ໄດ້ເຈັບ ເຮົາເມື່ອຍຊື່. ແນ່ ເວົ້າວ່າຊິໄດ້ເຮືອນງາມນະ ຫາຍເລີຍບາດນີ້ ພີ່ນ້ອງເອີຍ. ມື້ຄືນນີ້ເຈັບບໍ່ລະ? ໂດຍ ມື້ຄືນນີ້ເຈັບແຮງ. ລູກແມງເງົາໄດ້ນີ້ບໍ່? ລູກມັນໄດ້ຫາ ລູກແມງເງົາໄດ້ຫາ. ຫຼາຍໄປ. ສອງໂຕ. ລູກມັນໄອ້ເບິ່ງຫາ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເງິນຈຳນວນ 2 ລ້ານກີບເນາະ ບ່າວລີກໍຊິ ຖ້າຊື້ໄມ້ແປ້ນນີ້ໄດ້ຢູ່ປະມານ 20 ແຜ່ນ ປະມານນີ້ ປະມານ 20 ແຜ່ນ ເພາະວ່າບ່າວລີສັ່ງທີ່ນີ້ 40 ແຜ່ນ ມັນຕົກຢູ່ 3 ລ້ານ 8 ເກືອບໆ 4 ລ້ານ ຕີໄປ 4 ລ້ານຊະ ຖ້ານີ້ມັນ 2 ລ້ານ ກໍໄດ້ຢູ່ໄມ້ແປ້ນ 20 ແຜ່ນ ພີ່ນ້ອງເນາະ ຄືໄມ້ແປ້ນລາວຫັ້ນແຫຼະ ໄດ້ຢູ່ 20 ເສັ້ນ 20 ແຜ່ນ ພີ່ນ້ອງເອີຍ. ກໍມີແຕ່ອ້າຍຊິ ກະຊິສົ່ງຕໍ່ໃຫ້ເຈົ້າ ແລ້ວໃຫ້ເຈົ້າຈັບເງິນສອງເອື້ອຍນ້ອງເຈົ້າ ແລ້ວກໍໃຫ້ເຈົ້າຂອບມົກຂອບໃຈເພິ່ນອີກເທື່ອໜຶ່ງເດີຫຼ້າເດີ. ໂດຍ. ກີ້ນີ້ກໍໄດ້ເວົ້າຜ່ານໄປແລ້ວທາງຊ່ອງບ່າວລາວ ແຕ່ວ່າອັນນີ້ກໍເປັນຊ່ອງບ່າວລີ ບ່າວລີຮັບຊ່ວງຕໍ່ເນາະ. ອ່ະ ໂດຍ ເຈົ້າຈັບເງິນ 2 ລ້ານເດີ. ໂດຍ. ແລ້ວກໍຂອບມົກຂອບໃຈອ້າຍສົມຊາຍເພິ່ນ. ໂດຍ ນະ ຕ້ອງຂອບມົກຂອບໃຈຫຼາຍໆເດີ ອ້າຍສົມຊາຍ ທີ່ຊ່ວຍລູກຊ່ວຍຫຼານ ຊ່ວຍນ້ອງຊ່ວຍນຸ່ງ ຂໍໃຫ້ອ້າຍລ່ຳລວຍ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ. ໃຫ້ລ່ຳໃຫ້ລວຍ ໃຫ້ຂຶ້ນໃຫ້ຍົງ ບໍ່ໃຫ້ລົງຈັກເທື່ອ ສາທຸ. ສາທຸເນາະ. ເວົ້າບໍ່ ອີ່ຫຼ້າ ເວົ້າບໍ່? ເວົ້າຈັກໜ້ອຍກໍໄດ້ ບໍ່ເປັນຫຍັງເດີ. ເວົ້າໄປ ດຽວມັນກໍລຶ້ງເອງ ບໍ່ເວົ້າແຮ່ງບໍ່ລຶ້ງເນາະ. ເວົ້າໂລດນາງ ເວົ້າໂລດ ເວົ້າໂລດນະ. ອ້າຍສົມຊາຍ ອ້າຍສົມຊາຍ ທີ່ຊ່ວຍເຫຼືອລູກຫຼານ. ໂດຍ. ຢ່າໄດ້ ຄວາມໄຂ້ຢ່າມີ. ໂດຍ. ຂໍໃຫ້ລ່ຳຂໍໃຫ້ລວຍ. ຂໍໃຫ້ລ່ຳຂໍໃຫ້ລວຍ ສຸຂະພາບແຂງແຮງ ສຸຂະພາບແຂງແຮງ. ສາທຸ ສາທຸ. ເນາະ ໂອເຄ ບໍ່ໄລ ອັນນັ້ນກໍໄດ້ມາ ສະຄຣັບ ສະຄຣັບກ່ອນກໍໄດ້ມາ. ອ້າວ ມີແຕ່ອັນນີ້ກໍ ປໍຕະ ຕັ້ງແຕ່ລາວຍ່າງໄປພຸ້ນກີ້ນີ້ພຸ້ນ ບໍ່ຈັກນຳບໍ່? ເຮົາເຫັນລາວຢູ່ຕອນມາກີ້ນີ້ໄດ໋ ແລ້ວກໍກັບມາລາວກໍໄດ້ ແຕ່ບັກເຫິງໜຶ່ງ. ມີແຕ່ອ້າຍຊິເກັບໄວ້ແຫຼະ ຊິໄວ້ ເກັບໄວ້ຊື້ໄມ້ແຫຼະ ມາໄວ້ໃຫ້ເຈົ້າເດີນ້ອງເດີ. ໂດຍ. ຊິເກັບໄວ້ຊື້ໄມ້ຈັ່ງໃດ ກໍໄມ້ເພິ່ນຊິມາສົ່ງ ຈັ່ງໃດອ້າຍຊິເຂົ້າມາໃໝ່ອີກບາດແຫຼະ. ດີໃຈບໍ່ໄລ ເອົາແບບເຮືອນນ້ອງນ້ຳໃຫ້ເບິ່ງ ຫາຍເຈັບທ້ອງເລີຍ. ງາມແລ້ວວ່າ ງາມຄັກງາມແນ່ອີ່ຫຼີວ່າຊັ້ນ. ເພາະວ່າໃນບ້ານນີ້ຍັງບໍ່ມີເດ້ ບ້ານຊົງ ເຮືອນຊົງແບບນີ້ ບໍ່ມີເລີຍ. ຖ້າຊິມີນີ້ເປັນບ້ານຫຼັງແລກເດ້ນີ້ ຂອງນ້ອງອັນນີ້ເພິ່ນນີ້ ພີ່ນ້ອງເອີຍເນາະ. ດີມົກດີໃຈນຳຫຼາຍໆ. ໄປ ໄປພັກຜ່ອນເດີ. ໂດຍ. ດຽວຈັກໜ້ອຍອ້າຍເອົາໄມ້ມາໃຫ້ແລ້ວຈັ່ງວ່າກັນບາດແຫຼະ. ໂອເຄ ສະບາຍດີພີ່ນ້ອງເດີ. ໂດຍ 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 ດຽວຈັ່ງວ່າກັນ. ເຈົ້າ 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 ພັກຜ່ອນ ພັກຜ່ອນ. ໄປພີ່ນ້ອງ ບ່າວລີເອງກໍຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ນີ້ກໍເຮົາພາກັນມາບຸກເບີກຕຽມອັນນີ້ໃຫ້ແຫຼະ ໃຫ້ນ້ອງເພິ່ນ ພີ່ນ້ອງ ໃຫ້ໝ່ອງສ້າງບ້ານສ້າງເຮືອນສ້າງຊານເພິ່ນເນາະ ໄວ້ອະນາໄມເປັນໜ້າບ້ານໜ້າຊ່ອງວ່າຊັ້ນ. ນີ້ກໍເປັນສະພາບເຮືອນຊານຂອງນ້ອງເພິ່ນ ກະ ລຸ້ນກັນຕໍ່ໄປວ່ານ້ອງເພິ່ນຊິໄດ້ສ່ຳໃດເນາະ. ບ່າວລີຕັດສິນໃຈແລ້ວ ຊິເຮັດໃຫ້ນ້ອງເພິ່ນປະມານນັ້ນ ປະມານ 12 ຕົ້ນນີ້ແຫຼະ ກໍບໍ່ໄດ້ໃຫຍ່ບໍ່ໄດ້ເຕ ພໍດີງາມສ່ຳເຮືອນນ້ອງນ້ຳ ເຮືອນນ້ອງໄຊ ທີ່ເຮົາເຄີຍຊ່ອຍມາ 6 ຄູນ 9 ເນາະ ໃຫ້ງາມໆເລີຍວ່າຊັ້ນ. ໄດ້ສ່ຳໃດກະຈັ່ງວ່າກັນ ໄດ້ຊ້າໄດ້ຄ່ອຍສ່ຳໃດກະຈັ່ງວ່າກັນເນາະ. ເອົາ ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເດີ ອ້າຍສົມຊາຍເດີ ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆທີ່ຊ່ອຍນ້ອງນ້ຳເນາະ ໃຫ້ເບິ່ງແຍງລູກຫຼານຕໍ່ໄປ. ສຳລັບຄລິບນີ້ເນາະ ໃຫ້ອ້າຍໂຊກໝານ ໃຫ້ອ້າຍລ່ຳລວຍ ໃຫ້ອ້າຍໃຫ້ມາສ່ຳໃດ ກໍໃຫ້ໄຫຼຄືນຫາອ້າຍຮ້ອຍເທົ່າ ພັນເທົ່າ ແສນເທົ່າ ໝື່ນເທົ່າ ລ້ານເທົ່າເດີອ້າຍເດີ ສາທຸ. ສຳລັບຄລິບນີ້ໄປກ່ອນແລ້ວ ບາຍບາຍພີ່ນ້ອງ ເຈີກັນໂດຍ.